ນ້ອຍ. ເອີ ແມ່ນຫັ້ນແຫຼ້ວ. ຢ້ານແຕ່ວ່າລົງແບບ ໄມ້ນ້ອຍກໍ ເປີດໄປເລີຍເນາະ. ໂດຍ. ບໍ່ຮືດອກ. ພະຍາຍາມມາຫັກຂ້າງນອກ ມາຫື ບໍ່ຫື ບໍ່ຫືດອກ ພະຍາຍາມມັນຫັກເຄິ່ງໜຶ່ງ. ເອີ ແມ່ນຫັ້ນແຫຼ້ວມັນເນາະ. ໃຄຢູ່ໄດ້ໄມ້ເສັ້ນ ແລ້ວ ແລ້ວ ໄມ້ເສັ້ນຫັກຢູ່. ມີໄມ້ເສັ້ນຈະໄດ້ຍຶດໄວ້. ຖ້າມີແຕ່ໄມ້ອັນນັ້ນເຈົ້າຄືຕະກີ້ນັ້ນ. ໂດຍ ເປັນຕາຢ້ານເນາະ. ໂອ້ຍ. ເອົາແມ່ ເອົາແມ່ ແມ່. ເນາະ ທາງເຮືອນສາວທອງ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ທາງບ່າວຈ່ອຍຊິໄປເບິ່ງຜົນງານທີ່ວ່າມອບງານໃຫ້ເພິ່ນມຸງສັງກະສີໄວ້ພີ່ນ້ອງເນາະ. ຈັ່ງໃດກໍໄປເບິ່ງກ່ອນພີ່ນ້ອງ ເລື່ອງເຮືອນສາວທອງ. ເອີຍ ຄືຄຸມມັນລົມພໍດີເລີຍ. ແມ່ນໆ ໂທ້ ແລ້ວລະບໍ່ນີ້? ພໍຢູ່ ສະບາຍດີ. ພໍຢູ່ບໍ່ສັງກະສີນະ? ໂດຍ ພໍດີລົບ. ອໍ ພໍດີລົບ. ດີເພື່ອລົບເນາະ. ເອີ ຍັງເຫຼືອສອງລົບເລີຍ. ໂດຍ ໂດຍ ດີແລ້ວ ດີແລ້ວ ດີແລ້ວ. ສາວທອງໄດ້ເຮືອນໃໝ່ແລ້ວບາດນີ້. ໂອ້ ມັນເຫຼື່ອມລົງຫຼາຍບາດນີ້ ຝົນຮ້ອນບໍ່ສາດບາດ. ສະບາຍດີສາວທອງ. ແລ້ວກໍລົມມາເພາະວ່າໄມ້ນ້ອຍ. ເອີ ແມ່ນຫັ້ນແຫຼ້ວ. ຢ້ານແຕ່ວ່າລົມແບບ ໄມ້ນ້ອຍກໍ ເປີດໄປເລີຍເນາະ. ໂດຍ. ບໍ່ຫືດອກ. ພະຍາຍາມມາຫັກຂ້າງນອກ ມາຫື ບໍ່ຫື ບໍ່ຫືດອກ ພະຍາຍາມມັນຫັກເຄິ່ງໜຶ່ງ. ເອີ ແມ່ນຫັ້ນແຫຼ້ວມັນເນາະ. ໃຄຢູ່ໄດ້ໄມ້ເສັ້ນ ແລ້ວ ແລ້ວ ໄມ້ເສັ້ນຫັກຢູ່. ມີໄມ້ເສັ້ນຈະໄດ້ຍຶດໄວ້. ຖ້າມີແຕ່ໄມ້ອັນນັ້ນເຈົ້າຄືຕະກີ້ນັ້ນ. ໂດຍ ເປັນຕາຢ້ານເນາະ. ໂອ້ຍ. ເອົາແມ່ ເອົາແມ່ ແມ່. ຖືວ່າຫຼາຍເຕີບເວີຍ. ເອີ ຝົນບໍ່ຮົ່ວໄດ້ສາວທອງ. ຮົ່ວແນວໃດ ສັງກະສີມຸງເລີຍຊິຮົ່ວ. ໂອ້ຍ ໃສ່ຜ້າແລ້ວປາດ. ຢ່າມອງເດີ ເດັກນ້ອຍເດີ ຢ່າໃກ້ເພິ່ນເດີ. ເຮີ້ຍ ລະວັງມືເດີເຮີ້ຍ ລະວັງມືເດີ ມີກັນເນາະ ນັ້ນໆໆໆ ຮຽບຮ້ອຍ. ນີ້ ຍິ້ມແດ່ ຍິ້ມແດ່ ເຂົ້າກ້ອງແລ້ວຍິ້ມແດ່. ອັນໃດ ປາລູກເດ້ ສາວທອງເອີຍ ໄດ້ເມື່ອຍບໍ່? ກິນແລ້ວບໍ່ເຂົ້ານະ ແຕ່ເຊົ້ານະ ກິນແລ້ວບໍ່ເຂົ້ານັ້ນ? ຍັງບໍ່ທັນເຄີຍກິນ. ໃກ້ຊິແລ້ວແລ້ວເດ້ ໃກ້ຊິແລ້ວແລ້ວ. ດີໃຈນຳ ດີໃຈນຳ ແລ່ນເອົາລູກນຳນີ້ ມື້ນີ້ຊິເມື່ອຍແດ່ໜ້ອຍໜຶ່ງມື້ນີ້ນະ ເນາະ. ເຂົາເມື່ອຍແລ້ວ ເຂົາຊິເຊົາເມື່ອຍແລ້ວ. ໂດຍ ດຽວກໍແລ້ວ ໃຈເຢັນ. ເຈົ້າ. ໃຫ້ພີ່ນ້ອງເອີຍເນາະ ທາງລູກບ່າວ ນັ້ນໆໆ. ແລ້ວລູກເຈົ້າຂຶ້ນໄປເທິງຖະໜົນກ່ອນ ມັນຍັງຕົກ. ແລ້ວເພິ່ນຍັງເຮັດວຽກຢູ່. ໄວ້ກ່ອນ ຈັກໜ້ອຍຈັ່ງຂຶ້ນ. ອ້າວ ຄ້າງນະ ຄ້າງເຄື່ອງນະ. ຈັກໜ້ອຍຈັ່ງຂຶ້ນ ຈັກໜ້ອຍຈັ່ງຂຶ້ນ. ນີ້ແຫຼະພີ່ນ້ອງ ອຸ້ຍ. ນີ້ແຫຼະພີ່ນ້ອງ ທາງບ້ານສາວທອງ ກໍດີໃຈນຳເພິ່ນພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ກໍໄດ້ບ້ານເນາະ. ຈັ່ງໃດກໍເບິ່ງເພິ່ນ ຂອບບຸນຂອບຄຸນຜູ້ໃຫຍ່ເນາະ ທີ່ວ່າບ່າວຈ່ອຍໄດ້ມອບເງິນໃຫ້ເພິ່ນ ເພິ່ນກໍມາຊື້ສັງກະສີນີ້ແຫຼະພີ່ນ້ອງເນາະ ມາມຸງເຮືອນເພິ່ນ ທີ່ວ່າບ່າວຈ່ອຍມອບໃຫ້ເພິ່ນຕອນນັ້ນ 2 ລ້ານ ກໍຊື້ສັງກະສີມາມຸງເນາະພີ່ນ້ອງ ກໍເຫຼືອນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ FC ເນາະ ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ່ອຍ Channel ພີ່ນ້ອງເນາະ ຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍ. ນີ້ແຫຼະ ແຜ່ນສຸດທ້າຍພີ່ນ້ອງເອີຍ ທີ່ເພິ່ນໄດ້ມຸງເນາະ ມາຖ່າຍໃຫ້ເພິ່ນເບິ່ງພີ່ນ້ອງເອີຍ. ກໍຖືວ່າກັນຝົນໄດ້ແລ້ວນີ້ແຫຼະພີ່ນ້ອງເນາະ. ສຽງຕູ້ສຽງດັງ. ພີ່ນ້ອງ ສະດີບໍ່? ໄປກັນນຳລາວ ຍັງອີກຄົນ ຄົນມາໜຶ່ງ ຄົນມາໜຶ່ງ. ຂຶ້ນແລ້ວລົງ ນັ້ນແຫຼະ ລົງເບຍໜ້ອຍເສຍ ລົງເບຍໃຫ້ນາຊາຍເບຍເສຍ ພໍ ພໍ ນີ້ວ່າ ພໍ ພໍເດີ ບໍ່ແມ່ນພໍເດີ ບໍ່ແມ່ນເດີ ພໍ ຄືເງືອກ ຄືເງືອກ ເຮົາຄືເງືອກໂລດ ບໍ່ສັ່ນບໍ່ ຄັນວ່າກິນຕົວນັ້ນຄືເງືອກ ບໍ່ແມ່ນເດີ ເອີຍ ກິນຄືເງືອກ ມື້ແລ້ວເປັນແກ້ວ ເອົາທາງໝົດສາມກ່ອງ ຊິຮອດແກ້ວແລ້ວເດີ ໂອ້ຍ ສອງກ່ອງ ດຽວອີກ ສີ່ຫ້າ ກ່ອງ ເທື່ອສອງມັນກໍຮອດແກ້ວແລ້ວເນາະ ໂດຍ ວ່າ ສີ່ຫ້າຄົນເດີ ກິນເດີ ສູ້ໆ ດີແລ້ວ ດີແລ້ວ ໂອ້ຍ ສູ້ໆເດີ ໄປຫາກິນນ້ຳ ເຂົ້າບໍ່ໄດ້ກິນເດີ ຊິວ່າເຂົ້າບໍ່ໄດ້ກິນ ນີ້ແຫຼະພີ່ນ້ອງເນາະ ດີໃຈນຳບ່າວສົງເພິ່ນ ຢ່າງນ້ອຍເດີ ພາຍໃນແລ້ວເຮືອນເຈົ້າ ບໍ່ເຂົ້າຫ້ອງນ້ຳຕະຫຼອດ ມັນຊິວ່າເຫັນບໍ່ ໂດຍ ໂອ້ຍ ບັກເຈົ້າໄອ້ຊ້ຳ ອ້າວ ຢູ່ໃສເດ ເອົ້າ ເຮີ້ຍ ອັນນີ້ຫັ້ນຄ່ອຍໆ ຮະ ຄ່ອຍໆ ຄ່ອຍໆ ຫັ້ນ ເຂົາວ່າ ໃຫ້ເຂົາ ເພິ່ນເຮັດຊ່ອຍໝົດມື້ເດ້ ນີ້ແຫຼະ ເຮົາກໍໄດ້ຊ່ຳນີ້ ເພິ່ນກໍໃຫ້ເຮົາຊ່ຳນີ້ແຫຼະ ເພິ່ນຂໍກໍໃຫ້ເພິ່ນເນາະ ຖືວ່ານ້ຳໃຈ ຖືວ່າເພິ່ນມາຊ່ອຍເຮົາໝົດມື້ໝົດເວັນເດ້ຊັ້ນ ດີແລ້ວບ່າວສົງເອີຍ ຈະໄດ້ຊ່ຳນີ້ກໍໂອເຄແຫຼະ ໃຫ້ຢູ່ດີມີແຮງຄືກັນ ໂດຍ ມາຊ່ອຍ ເພິ່ນຍັງເດີ ຂ້ອຍກໍຍັງດີໃຈນຳເຈົ້າ ເພາະວ່າໄດ້ໃຫ້ປົບຝົນປົບອັນນັ້ນແລ້ວບັດນີ້ ກໍຢູ່ໄປກ່ອນ ປົບແຕ່ລົມແລ້ວ ກໍຢ້ານ ເພາະວ່າໄມ້ ແມ່ນ ໄຟຢູ່ເຮືອນ ແມ່ນໆ ເພາະວ່າໄມ້ມັນ ໄມ້ມອດກິນເດ້ ໂດຍໆ ໄມ້ ເພາະວ່າມອກມັນກິນ ເອີຍ ໄປສັງ ມັນເປື່ອຍໝົດແລ້ວພີ່ນ້ອງເອີຍ ຂອງຕະປູມັນຢູ່ ບໍ່ຢູ່ແລ້ວ ໂດຍ ເພີ່ມເອົາເອງເລີຍ ໂດຍ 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 ຕະປູເອົາເອງ ດີແລ້ວ ດີແລ້ວ ອັນນີ້ກໍຄືສາມນີ້ແຫຼະ ນີ້ແຫຼະ ເຮັດພໍວ່າຢູ່ກ່ອນ ຄ່ອຍວ່າກັນ ເພາະວ່າໄມ້ມັນເປື່ອຍໝົດແລ້ວເດ້ ແມ່ນ ມັນເລະ ມັນເປື່ອຍໝົດແລ້ວຂ້າງລ່າງ ໂດຍ ເພາະວ່າ ເຈົ້າ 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 ຫຼືບໍ່ມັກບໍ່ຫຍັງເລີຍ ບໍ່ຄືໄມ້ເສັ້ນເລີຍ ແມ່ນຫັ້ນແລ້ວ ມັນດອກ ມັນເປື່ອຍໝົດແລ້ວ ດີແລ້ວ ເອົາສ່ຳນີ້ກ່ອນ ຄ່ອຍວ່າກັນ ມີເງິນມີຄຳຄ່ອຍວ່າອີກທີໜຶ່ງເນາະ ເລື່ອງວ່າຕົ້ນຖອກຕົ້ນເສົາມັນກໍເປື່ອຍໝົດແລ້ວ ເພາະວ່າມັນຕາກແດດຕາກຝົນ ອັນນີ້ເຮົາກໍມຸງແຄ່ວ່າໃຫ້ມັນແບບ ບໍ່ໃຫ້ມັນຖືກຝົນຫັ້ນນະ ເຮົາບໍ່ນອນບໍ່ແຂງຝົນ ແມ່ນແຫຼະ ມັນຊຶມອອກແລ້ວເດ້ ໂດຍ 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 ຕົກມາແຮງ ປັບ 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 ແຖວອັນນ້ອຍໆຫັ້ນ ຢ້ານໃຫ້ປັກໂຕຕາໂລດ ແມ່ນຫັ້ນແລ້ວ ອັນນັ້ນມັນຢາງມັນເປື່ອຍ ໂລດ ກຳລັງນອນນີ້ມັນໂລດ ອ້າວ ວ່າໜ້ອຍຢູ່ຕະປູ ເຮັດແຕ່ເກົ່າເລີຍໄດ້ນີ້ ເວີຍ ເວີຍ ຕະປູ ຄືມັນນີ້ນະ ຟຣີຈົນຕະແຄບເລີຍ ປູກໍໝົດ 2 ໂລເຄິ່ງ ແມ່ນແລ້ວ ເຄິ່ງໂລ ເຄິ່ງໂລອີກ 10 ພັນ ເວີຍ ເວີຍ ບໍ່ມີແລ້ວນີ້ ເບິ່ງກ່ອນ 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 ແມ່ນແລ້ວ ມັນຕ້ອງໃຊ້ຫຼາຍເຕີບເດ້ ຕະປູກໍໄດ້ ມັນຕ້ອງໃຊ້ຫຼາຍຢູ່ເດ້ ເພື່ອຊິແລ້ວເຮືອນຫຼັງໜຶ່ງ ເນາະ ນີ້ແຫຼະ ຍັງຊິຫຼົບຢູ່ເດ້ ເພາະວ່າມັນຕ້ອງໃຊ້ຫຼົບ ຖ້າເຮົາໃຊ້ຫ່າງໆ ມັນກໍບໍ່ຢູ່ເດ້ ຄືວ່ານະ ແຕ່ຫ່າງກໍໄມ້ ໄມ້ບໍ່ງາມ ມັນບໍ່ຄັກປານໃດ ແມ່ນໆໆ ເວລາລົມພັດຝົນຕົກກະໄປໝົດແລ້ວ ນີ້ແຫຼະ ດີໃຈ ດີໃຈ ໂດຍ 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 ເຂົ້າບາດໜຶ່ງໂລດ ມັນບໍ່ໄດ້ອັນນັ້ນ ຄືອັນນັ້ນນະ ເຮັດແຂະແລ້ວໄປໂລດ. ແມ່ນຫັ້ນແຫຼ້ວ. ໂດຍ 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 ແມ່ນຫັ້ນແຫຼ້ວ. ໂຊ ໂຊ ວ່າໂຊ. ແມ່ນຫັ້ນແຫຼ້ວ. ແມ່ນ ແມ່ນ ແມ່ນ. ແມ່ນ ໃນເສດໄມ້ເຂົາກໍບໍ່ໃຫ້ເອົາໄດ້ຂອງເຂົາເນາະ. ໂດຍ ໂດຍ. ໂອ້ ແຖວນີ້ປ່າວິກໝົດເລີຍເນາະ. ໂດຍ ນັ້ນແຫຼະ. ໂອ້ ຕິດກັບບ້ານຄາມແມ່ນ. ແບບວ່າ ປ່າວິກຂອງລັດເພິ່ນບໍ່? ຂອງຈີນ. ຂອງຈີນ. ໂດຍ. ອໍ ຈີນ ຕັ້ງໂທລະທັດຢູ່. ປານນັ້ນເພິ່ນກໍມາຕັດເອົາ ຈ້າງຄົນງານບໍ່ ຫຼືວ່າບໍ່ໄດ້ຈ້າງ? ອໍ ຈ້າງແບບເຮົາເຈົ້າຂ້ອຍນີ້ໄປ. ອໍ ໂດຍ ໂດຍ ໂດຍ. ນີ້ແຫຼະ ເດືອນ 12 ນີ້ເຂົາຈ້າງແລ້ວນີ້. ເພາະວ່າກໍບໍ່ມີເຄື່ອງອະໄລນີ້ ຄືຂ້ອຍບໍ່ມີ. ເອົາເຄື່ອງມາຕັດນະ. ໂດຍ. ອໍ ເພິ່ນຈ້າງແບບໃດນະ? ເພິ່ນຈ້າງຕັດເປັນໂຕນ. ໂຕນໜຶ່ງເທົ່າໃດນະ? ໂຕນໜຶ່ງ ໂຕນໜຶ່ງ. ເຄີຍຕັດມາກ່ອນນະ ເຄີຍເຫັນເຂົາຕັດ. ເອີ ເຄີຍໄປນຳເຂົາເນາະ. ເທົ່າໃດນະ? ໄປນຳເຂົາຫັ້ນເດ້. ອໍ. ໂຕນໜຶ່ງກໍ ຕອນນັ້ນກໍ 80. 80 ພັນ. ໂດຍ. ເທົ່າເພື່ອຊິໄດ້ໂຕນ ເປັນກອງ ກອງໜຶ່ງຫັ້ນຕົກສອງສາມໂຕນ. ກອງ ດຽວນີ້ໂຕນໜຶ່ງໃສ່ກົກ ໂຕນໜຶ່ງໃສ່ປາ. ຂຶ້ນໄປໄດ້ ເພາະວ່າ ໂດຍ ໄມ້ນ້ອຍ. ແມ່ນ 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 ແມ່ນ. ຊ່ອງນີ້ເຂົາຕັດເດີ. ໂອເຄຄັບພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບໄວ້ກ່ອນເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີພໍ່ແມ່ພີ່ນ້ອງ. ທາງບໍ່ສົງກໍມາເບິ່ງແບບທາງລ່າງເພິ່ນ ພີ່ນ້ອງເອີຍ ເພິ່ນກໍມາຢູ່ຂ້າງລ່າງ ມາເບິ່ງວ່າໂຕໃດມັນເທົ່າກັນບໍ່ເທົ່າກັນເນາະ. ເພິ່ນກໍມາເບິ່ງ ໃກ້ຊິແລ້ວແລ້ວພີ່ນ້ອງເນາະ ກໍເຫຼືອແຕ່ລົບຢ່າງດຽວ. ໂອເຄພີ່ນ້ອງເນາະ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ຝາກພີ່ນ້ອງກົດໄລກົດແຊ ກົດຕິດຕາມເຮືອນບໍ່ສົງມຸງສັງກະສີແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ເພິ່ນກໍຊື້ ໄດ້ເງິນມາເພິ່ນກໍໄປຊື້ສັງກະສີມາໄວ້ນີ້ແຫຼະພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຈົບຄລິບ. ສະບາຍດີບໍ່ສົງ. ໂອ້ຍ ສະບາຍດີສາວທອງ. ໂດຍ ໂອເຄ ພໍ່ແມ່ພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບໄວ້ກ່ອນເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.